ໃນວັນທີ 23 ທັນວາ 2025 ໄດ້ມີກອງປະຊຸມທາບທາມຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດ ແລະ ກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງຂັ້ນສູນກາງ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ໂດຍມີຕາງໜ້າຈາກບັນດາກະຊວງ, ອົງການທຽບເທົ່າກ່ຽວຂ້ອງຂັ້ນສູນກາງ ແລະ ກົມທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນຕໍ່ກອງປະຊຸມວ່າ ການສ້າງສອງກົດໝາຍດັ່ງກ່າວ ແມ່ນວຽກງານທີ່ມີຄວາມສຳຄັນ ແລະ ຢູ່ໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 2026 ຫາ 2030 ແລະ ແຜນການສ້າງ ແລະ ປັບປຸງກົດໝາຍຂອງກະຊວງການເງິນ. ຖ້າສອງກົດໝາຍດັ່ງກ່າວນີ້ສຳເລັດ, ກໍຈະເປັນເຄື່ອງມືທີ່ສຳຄັນໃນການຄຸ້ມຄອງວຽກງານການເງິນພາກລັດເວົ້າລວມ, ເວົ້າສະເພາະແມ່ນການຄຸ້ມຄອງວຽກງານຄັງເງິນ ແລະ ງົບປະມານໃນຂອບເຂດທົ່ວປະເທດ. ຈຸດປະສົງຂອງກອງປະຊຸມຄັ້ງນີ້ ແມ່ນເພື່ອທາບທາມເອກະພາບກັນທາງດ້ານເນື້ອໃນ, ແລກປ່ຽນຄຳເຫັນຕໍ່ກັບຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດ ແລະ ຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດ. ຄະນະຮັບຜິດຊອບໄດ້ມີການຄົ້ນຄວ້າກັບພາກສ່ວນກ່ຽວຂ້ອງ, ໄດ້ເຮັດວຽກຮ່ວມກັນຫຼາຍຄັ້ງ ເພື່ອປັບປຸງເນື້ອໃນຂອງຮ່າງກົດໝາຍດັ່ງກ່າວ, ເຫັນວ່າສຳເລັດໃນເບື້ອງຕົ້ນ, ແຕ່ເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດ, ຈຶ່ງໄດ້ເຊີນບັນດາພາກສ່ວນກ່ຽວຂ້ອງປະຊຸມຮ່ວມກັນ ເພື່ອພ້ອມກັນປຶກສາຫາລື ແລະ ແລກປ່ຽນຄວາມຄິດເຫັນຮ່ວມກັນໃນການສ້າງກົດໝາຍດັ່ງກ່າວ ໃຫ້ມີເນື້ອໃນສອດຄ່ອງຕໍ່ສອງຮ່າງກົດໝາຍດັ່ງກ່າວ ໃຫ້ສຳເລັດຕາມແຜນທີ່ວາງໄວ້ ໂດຍໃຫ້ທັນຜ່ານໃນກອງປະຊຸມສະພາແຫ່ງຊາດໃນທ້າຍປີ 2026 ທີ່ຈະມາເຖິງນີ້. ໃນກອງປະຊຸມ, ຫົວໜ້າຄັງເງິນແຫ່ງລັດ ແລະ ຫົວໜ້າກົມງົບປະມານແຫ່ງລັດ ໄດ້ຂຶ້ນສະເໜີສອງຮ່າງກົດໝາຍດັ່ງກ່າວ ເພື່ອເປັນພື້ນຖານໃນການຄົ້ນຄວ້າ, ປະກອບຄຳຄິດເຫັນຕາມຄຳຖາມເຈາະຈີ້ມ, ພ້ອມທັງໄດ້ມີການແລກປ່ຽນຄຳຄິດເຫັນຮ່ວມກັນຢ່າງກົງໄປກົງມາ ເພື່ອໃຫ້ມີເນື້ອໃນລະອຽດຄົບຖ້ວນ.